ບາຍດີທຸກໆທ່ານເນາະ ຖືວ່າມື້ນີ້ກະອີກມື້ໜຶ່ງເນາະ ທີ່ວ່າບ່າວກີ່ແກ້ວໄດ້ຮັບການຊ່ວຍເຫຼືອ ແລ້ວກະເປັນສະພານບຸນໃຫ້ທາງພີ່ນ້ອງເຜົ່າຕອງເຫຼືອງ ກະຄືຜູ້ໃຫຍ່ໃຈດີເພິ່ນໄດ້ສົ່ງເງິນເນາະ ມາໃຫ້ບ່າວກີ່ແກ້ວໄປຊື້ເຄື່ອງ ເພາະວ່າເຄື່ອງໃຊ້ຫັ້ນແຫຼະ ເພິ່ນວ່າຈະ ດຽວນີ້ເພິ່ນ ເຮົາກະກຽມຂຶ້ນບ້ານໃໝ່ຂອງພີ່ນ້ອງເຜົ່າຕອງເຫຼືອງເນາະ ກະຄືຂຶ້ນໃນວັນທີ 27 ນີ້ແລ້ວເນາະ 27 ເດືອນ 6 ສະນັ້ນກະຍັງຂາດເຄື່ອງຄົວຈຳນວນໜຶ່ງ ຜູ້ໃຫຍ່ໃຈດີເພິ່ນກະເຫັນໄດ້ຄວາມສຳຄັນ ເຫັນໄດ້ຄວາມຂາດເຂີນຂອງພີ່ນ້ອງເຜົ່າຕອງເຫຼືອງເນາະ ບ່າວກີ່ແກ້ວກະໄດ້ອອກມາຊື້ ດຽວນີ້ກະເພິ່ນກະຍັງຂາດຢູ່ແອບເຂົ້າເນາະ ຄືກະຕິບເຂົ້ານີ້ແຫຼະ ແລ້ວກະໝໍ້ໜຶ້ງເຂົ້າ ແລ້ວກະຮວດ ມັນກະມີຄົກແດ່ ແລ້ວກະສາກແດ່ນະ ບ່າວກີ່ແກ້ວກະຈະມາເລາະຊື້ເບິ່ງຕາມຮ້ານນີ້ແຫຼະ ໂອ້ ມີແຕ່ອັນງາມໆເລີຍເນາະ ຄືວ່າມີແຕ່ລາຍງາມໆຫຼາຍນະ ທັງມວນເນາະ ເອົາເບິ່ງ ເຂົາຈະເລືອກເອົາເບິ່ງກ່ອນວ່າໂຕໃດທີ່ເໝາະສົມ ເຂົາເຈົ້າກະບໍ່ຢາກໄດ້ອັນໃຫຍ່ດອກເນາະ ອັນໃຫ້ເປັນຄອບຄົວເດ້ ໂຕນີ້ບໍ່ໄດ້ໃຫ້ລວມເນາະ ຄືວ່າມີຫຼັງລະແອບ ຫຼັງລະແອບເລີຍ ຫຼັງລະໜ່ວຍເລີຍ ຊິເລືອກເບິ່ງ ໃຈເບິ່ງ ວ່າຈະເປັນຈັ່ງໃດເນາະ ນີ້ເນີ ແຕ່ລະລາຄາມັນກະ ແຕ່ລະໜ່ວຍມັນກະບໍ່ສ່ຳກັນເນາະ ຂຶ້ນກັບລວດລາຍຂອງມັນແດ່ເນາະ ເຮົາກະຊິເລືອກອັນທຳມະດາ ພໍເໝາະພໍສົມເນາະ ພໍສົມມາສົມຄວນ. ກາງເນີນີ້ນະ. ນີ້ ນີ້ກາງນີ້ ເບິ່ງໄໝ? ຍັງມີແຕ່ສາມໜ່ວຍໜຶ່ງກາງນະ. ເອີ ນີ້ກະແມ່ນຕິເນີ. ນີ້ແມ່ນບໍ່ຍາ? ນີ້ແມ່ນບໍ່? ອັນປາກະຕານີ້ຂາຍເທົ່າໃດກໍ? ນະ ປາດຳ ອັນຂ້ອຍຢາກໄດ້ໂອ ລາວບໍ່ຢາກໃຫ້ເຂົາໃສ່ອັນນີ້. ເຈົ້າມີອັນຜູ້ສັ່ງບໍ່? ມີຜູ້ສັ່ງບໍ່? ນະ ເອົາໄປໃສ່ໝາກໄມ້ນະ ແລ້ວອັນນີ້ມັນມີອັນຫິ້ວເນາະ. ນະ ແສນເທົ່າໃດປາດຳຂາຍນະ? ເອົາ 170,000 ຂາຍ 190,000. ຈະບໍ່ແມ່ນຄູ່ກັນຊັ້ນເນາະ ບໍ່ແມ່ນອັນຫຼາຍ. ເອົາອັນນີ້ນະ ໄປໃຫ້. ກເອົາໃສ່ຖົງຢາງເອົາເໝາະ. ເອົາມາ ເອົາມາ ເຮັດດີໆ. ເອົາເກັບຊາກຕົວນີ້ ເຮັດເປັນລະບຽບຂອງລູກຄ້າ. ເອົາ ຮຽນເອົາ ເຮົາບອກວ່າຮຽນເອົາຢ່າງ ແລ້ວພວກເຮົາກໍບໍ່ໄດ້ເຮັດນະ ໄອ້ກອບມາເຮັດ. ມາເອົາປຸກມາ ຊອກ ກ່ອນມາ. ມັດມັນເດີ. ຄືວ່າເຮົາກໍບໍ່ໄດ້ເອົາລົດໃຫຍ່ມາເນາະ ບໍ່ໄດ້ລົດເກັງມາ ຈັກມາ ຈັ່ງໃດຊິໃຫ້ລົດຊາເລັງນີ້ໄປສົ່ງຢູ່ທີ່ບ້ານ ຕ່າງແບບນີ້ໄປເລີຍ ຈາກຕ່າງແບບນີ້ໄປເລີຍ ຕ່າງໄປບ້ານ ໄປຮອດບ້ານແລ້ວ ເພາະວ່າເອົາໄປບໍ່ໄດ້ ມັນຫຼາຍເນາະ. ຕອນນີ້ເຮົາຊື້ໝໍ້ຊື້ນັ້ນໄປກ່ອນເນາະ ຕໍ່ໄປກໍຊິໄດ້ພາທຸກຄົນໄປເລາະຊື້ແຜງໂຊລາເຊວແດ່ ຊື້ທີວີໂທລະທັດແດ່ເນາະ. ເອົາໄປກັນເຈົ້າເນາະ. ເອົາໜ້ອຍຄົກອີກຕ້ອງ ຄົກອີກຊາກແດ່. ຖືວ່າຄລິບນີ້ເນາະ ກໍຕ້ອງມີເຊີໄພຣສ໌ອັນຍິ່ງໃຫຍ່ເນາະ ກໍຄືຜູ້ໃຫຍ່ໃຈບຸນເນາະ ທີ່ເຄີຍຊ່ວຍເຫຼືອບ່າວຕຸແກ້ວຕະຫຼອດມາ ກໍຄືທາງເອື້ອຍປາວັນເນາະ ທີ່ເພິ່ນໄດ້ຊ່ວຍເຫຼືອລຸງຫວ່າງສຸດແລ້ວເນາະ. ດຽວນີ້ເພິ່ນກະຍື່ນມືມາຊ່ວຍເຫຼືອອີກຕື່ມເທື່ອໜຶ່ງເນາະ ເພິ່ນກະໄວ້ໃຈບ່າວຕຸແກ້ວ ໃຫ້ບ່າວຕຸແກ້ວເປັນສະພານບຸນໃນການຊື້ເຄື່ອງໄປຊ່ວຍພີ່ນ້ອງເຜົ່າຕອງເຫຼືອງເນາະ. ນີ້ເພິ່ນກໍໄດ້ທັກມາຫາລະວ່າຂາດແຄນຫຍັງແດ່ເນາະ ບ່າວຕຸແກ້ວກະໄດ້ບອກເພິ່ນ ແລ້ວກະເພິ່ນກະເຕັມໃຈຊ່ວຍເຫຼືອເນາະ ແລ້ວກະເພິ່ນກະຍັງມີໃຫ້ພິເສດອີກຕື່ມເນາະ ວ່າແກວ່າຈະໄດ້ແຕ່ໝໍ້ໜຶ່ງກັບຫວດເນາະ ກັບຄົກເນາະ ແຕ່ວ່າເພິ່ນກະ ສ່ຳນີ້ກະເພິ່ນກະຊ່ອຍ ແລ້ວກະຈາກນັ້ນເພິ່ນກະຍັງມີນ້ຳໃຈເນາະ ຢາກໃຫ້ຊີວິດພີ່ນ້ອງເຜົ່າຕອງເຫຼືອງຫັ້ນດີຂຶ້ນເນາະ. ສະນັ້ນແລ້ວກະເພິ່ນກະໄດ້ໂອນເງິນມາຊ່ວຍເຫຼືອ ກະຄືຊື້ແຜງໂຊລາເຊວໃຫ້ພີ່ນ້ອງເຜົ່າຕອງເຫຼືອງຈຳນວນສອງແຜງ ແລ້ວກໍຊື້ທີວີອີກຕື່ມສອງເຄື່ອງເນາະ ສອງເຄື່ອງ ແລ້ວກະນອກຈາກນັ້ນກະໄດ້ຊື້ຕຽງອະເນກປະສົງໃຫ້ພໍ່ຈັນ ແມ່ເຖົ້າມີ ແລ້ວກະແມ່ເຖົ້າແພດເນາະ ເປັນຕຽງພັບຫັ້ນແຫຼະເນາະ ເພິ່ນກະຫາໄປຊື້ເນາະ ຈຳນວນ 30,000 ກວ່າບາດ ບ່າວຕຸແກ້ວກະຈະເອົາໄປຊື້ເຄື່ອງໃຫ້ເພິ່ນເນາະ ແລ້ວກະຈະເອົາໄປໃຫ້ພີ່ນ້ອງເຜົ່າຕອງເຫຼືອງໃນມື້ນັ້ນ ຖືວ່າໃນນັ້ນອັນມີແຜງໂຊລາເຊວຫັ້ນຈະໄປໃຫ້ບ່າວນູນກັບບ່າວຄູນ ເຮົາກະຊິພາກັນອອກໄປເລາະຊື້ເຄື່ອງ ແລ້ວກະເພິ່ນກະໃຫ້ຊື້ຫວດ ຊື້ໝໍ້ໜຶ່ງ ຊື້ຄົກ ຊື້ຊາກ ແນວລະຫົກຊຸດເນາະ ໂຕນີ້ເນາະ ຖືວ່າໄດ້ເຮືອນລະຫຼັງ ຫ້າຫຼັງ ມີຫ້າຫຼັງ ແຕ່ວ່າເປັນຫຍັງຄືຫົກຊຸດ ກໍຍ້ອນວ່າໃຫ້ຄຳນ້ອຍອີກຕື່ມຊຸດໜຶ່ງ ເພາະຄຳນ້ອຍຢູ່ຜູ້ດຽວ. ສະນັ້ນເນາະ ມີໝໍ້ໜຶ່ງ ມີຫວດ ມີຄົກ ມີຊາກ ມີແຜງໂຊລາເຊວ ໄຟນອນນາຫັ້ນນະ ຊຸດນອນນາຫັ້ນເນາະ ຈຳນວນສອງຊຸດ ແລ້ວກະທີວີສອງເຄື່ອງ ທີວີ 32 ນິ້ວເນາະ ເຮົາກະຊິພາກັນອອກໄປຊື້. ແລ້ວກໍຕ້ອງຂໍຂອບຄຸນ ຂອບຄຸນນຳເອື້ອຍອາວັດຫຼາຍໆ ທີ່ໄດ້ຊ່ວຍພີ່ນ້ອງເຜົ່າຕອງເຫຼືອງເນາະ ບ່າວຕຸແກ້ວກະຈະເຮັດຕາມຈຸດປະສົງຂອງເພິ່ນເນາະ ເອົາໄປໃຫ້ພີ່ນ້ອງເຜົ່າຕອງເຫຼືອງເນາະ. ສະນັ້ນກໍຂໍໃຫ້ເອື້ອຍນັ້ນຈົ່ງປາສະຈາກໂລກໄພໄຂ້ເຈັບເນາະ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ເຮັດໃດຂໍໃຫ້ຈະເລີນກ້າວໜ້າຍິ່ງໆໄປເນາະ. ສະນັ້ນເຮົາກໍຊິອອກພາກັນໄປຊື້ຕໍ່ເລີຍເນາະ. ເອົາເນາະທຸກຄົນເນາະ ເຮົາກໍໄດ້ມາແລ້ວ ທີວີສອງເຄື່ອງເນາະ ນີ້ຂອງພະອາຈານ ຂອງອັນນັ້ນ ຂອບຄົບຢູ່ນີ້ ມີເຄື່ອງນີ້ເດ້ ຕຽງ ຜ້າຫົ່ມນີ້ແມ່ນຂອງລູກສາວ ຈານນີ້ ຈານອ່າງເຕັມລົດເລີຍ ນີ້ເຕັມລົດ ແລ້ວກະຕຽງພັບ ໂຕນີ້ແມ່ນຕຽງພັບສາມຕຽງເນາະ. ເລີຍຊິໄດ້ເອົາລົດກະບະໄປແຫຼະ ໄປນີ້ ຍັງແຜງໂຊລາເຊວກໍຢູ່ເຮືອນພຸ້ນດອກເນາະ. ດຽວນີ້ຄືບັນຍາກາດທີ່ເມືອງໄຊຍະບູລີ ມີຕົວເມືອງເນາະ ເປັນຕົວເມືອງນ້ອຍໆໜຶ່ງ ຢູ່ຝັ່ງດຽວຂອງໄທເນາະ ຝັ່ງຂວາແມ່ນ້ຳຂອງຄືກັນ. ກໍຊື້ຢູ່ຮ້ານນັ້ນ ຮ້ານເຄື່ອງໃຊ້ໄຟຟ້າຂະໜາດໃຫຍ່. ເຮົາກໍໄປຣີວິວຕົງອັນນັ້ນເນາະ ເຄື່ອງຄົບກ່ອນເນາະ. ສຳລັບຄລິບນີ້ຂໍລາໄປກ່ອນ ບໍ່ລາແລ້ວ ບໍ່ລາແລ້ວ ເປັນຄລິບຕໍ່ໄປເນາະ ເຮົາພົບກັນໃນຕອນຕໍ່ໄປເນາະ. ຕອນນີ້ກໍມາຮອດເຮືອນແລ້ວທຸກຄົນ ອີກຄົນນີ້ລົງກ່ອນ ເຄື່ອງໄວ້ໃນເຮືອນເນາະ. ນີ້ເຮົາຈະໄດ້ໄປລູກ ນ້ຳ ໄດ້ເຫຼືອ ຖືກໄໝ? ໃຫ້ມັນຕື່ມ ເອົາຈ້ຳໆ ຈ້ຳໃຫ້ ໄປຖ່າຍຄລິບກໍ ແກະເສື້ອໂປະໂປຍໃຫ້ເພິ່ນນະ. ເອົາ ໃຫ້ກອບຈັບໃຫ້ໄໝ? ໂອ້ຍ ກອບຈັບກ້ອງ ລູກຊາຍຈັບກ້ອງໃຫ້ ສະບັບ ມີຕຽງເດ້ ມີຕຽງພັບ 900 ບາດພຸ້ນນີ້. ຫາເມຍຈັບໃຫ້ໄດ້. ຍັງ ຍັງ ປາໄວ້ຈັບແຂນດຽວບໍ່ໄດ້ ໜັກພຸ້ນເນາະ. ມັນເດີນເບິ່ງຢູ່ ໃຫ້ມັນເດີນ ໂຕນີ້ປ່ຽນແບບນີ້ນີ້ ຍາວ ແມັດ 50 ຄູນ 27 ເຊັນ. ເຮົາພໍ່ເຖົ້າ ເຮົາພໍ່ເຖົ້າ ອັນນາຈັນ ແມ່ເຖົ້າແພດ ແລ້ວກໍແມ່ເຖົ້າມີ ຄົນລະອັນ ເປັນສາມອັນ ທີ່ວ່າຊິໃຫ້. ໂອເຄ ດຽວເຮົາ ມື້ນັ້ນເຮົາຊິໄປເອົາເຄື່ອງອັນນັ້ນຕໍ່ ແຜງໂຊລາເຊວເນາະ ມັນມາບໍ່ໄດ້ ເຕັມລົດ. ດຽວໄປເອົາແຜງໂຊລາເຊວຕໍ່. ເອົາເນາະທຸກຄົນເນາະ ຖືວ່າຕອນນີ້ເຮົາກະໄດ້ເຄື່ອງມາຄົບທັງໝົດທັງມວນແລ້ວເນາະ ມີແຜງໂຊລາເຊວ ໝໍ້ຫຸງເຂົ້າ ທີວີ ແລ້ວກະຕຽງພັບ ນີ້ ເອົາຂຶ້ນມາໝົດແລ້ວ ແລ້ວກະຈານດາວທຽມເນາະ ເຮົາກໍໄດ້ຮຽບຮ້ອຍ ແລ້ວກໍກຽມໄວ້ຂ້າງຫຼັງຈຳນວນໜຶ່ງ. ຖືວ່າຕ້ອງຂອບບຸນຂອບຄຸນ ຈຸດນີ້ກໍຄືທາງພີ່ອາວັນເນາະ ທີ່ໄດ້ຊ່ອຍພີ່ນ້ອງເຜົ່າຕອງເຫຼືອງ ກໍຄືທາງແຜງໂຊລາເຊວ ທີວີສອງເຄື່ອງເນາະ ແຜງໂຊລາເຊວນອນໜາແບບສະຕິກຫັ້ນນະເນາະ ສອງເຄື່ອງ ແລ້ວກະນອກຈາກນັ້ນກໍຍັງມີພີວີອີກເນາະ. ຈຸດນີ້ເພິ່ນຜູ້ໃຫຍ່ໃຈດີຫຼາຍຄົນເພິ່ນໄດ້ຊ່ອຍ ກໍຄືພີວີເພິ່ນຈະຊື້ໝໍ້ຫຸງເຂົ້າ ສະຕິກເນາະ ສະຕິກ ແລ້ວກະມີອ້າຍສົມພົງກັບເອື້ອຍແອນນີຕື່ມເນາະ ເພິ່ນໄດ້ຊື້ອາຫານການກິນຫຼາຍຢ່າງໃຫ້ພີ່ນ້ອງເຜົ່າຕອງເຫຼືອງເນາະ. ຖືວ່າທາງສາມຜູ້ໃຫຍ່ໃຈບຸນເພິ່ນກໍໄດ້ຊ່ອຍ ເປັນ ໂອ້ ມູນຄ່າມະຫາສານເນາະ ຫຼາກຫຼາຍ. ອັນນີ້ກໍເປັນຜ້າກາງສາວຕິກເນາະ ມື້ກີ້ອ້າຍສົມພົງເດີ ບ່າວກີແກ້ວຈະເຮົາໄປເບິ່ງອີກຕື່ມອັນໜຶ່ງ ກໍຄືເຊີໄພຣສ໌ຊຸດນີ້ ກໍຄືບ່າວຄູນໄດ້ລົດຖີບແລ້ວເນາະທຸກຄົນເນາະ. ນີ້ ລົດຖີບບ່າວຄູນມາຈອດໄວ້ນີ້ແລ້ວ. ນີ້ລົດອັນນ່າ ບ່າວແກ້ວຈະເດີນທາງແຕ່ລະເທື່ອ. ລົດບ່າວຄູນສີຟ້າ. ໂອ້ ອັນນີ້ກະຈາກພີວີເນາະ ພີວີເພິ່ນໄດ້ຊື້ໃຫ້ບ່າວຄູນເນາະ. ນີ້ຄັນໜຶ່ງສີຟ້າ ແລ້ວນີ້ບ່າວຄູນຈະມີລົດຖີບກ່ອນໝູ່ແຫຼະ ລົດຖີບຄັນແລກຂອງເຜົ່າຕອງເຫຼືອງນີ້ ບ່າວຄູນຈະໄດ້ກ່ອນໝູ່ເນາະ ສຳລັບລົດຖີບ ເປັນຄັນສີຟ້າສຳລັບຜູ້ໃຫຍ່. ຄັກ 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 ນີ້ນະ ຕ້ອງຂອບບຸນຂອບຄຸນນຳພີວີຫຼາຍເນາະ ຖືວ່າເພິ່ນກະໄດ້ຊ່ອຍອຸປະຖຳຕະຫຼອດເນາະ. ກໍຄືເປັນອັນລົດຖີບຈັກກະຍານຂອງບ່າວຄູນເດີ ຄັນນີ້ເນາະ ຂອງບ່າວຄູນ. ແລ້ວກໍນີ້ກໍເຄື່ອງຈານດາວທຽມ ນີ້ຂອງພີ່ອາວັນ ເພິ່ນຊື້ໄປໃຫ້ ພີ່ອາວັນຈາກຮົງກົງພຸ້ນແຫຼະເນາະ. ມີຈານດາວທຽມແດ່ ມີຫວດ ໝໍ້ໜຶ້ງເຂົ້າ ມີຄົກ ມີສາກແດ່ ຄົບ. ເຮືອນນີ້ເພິ່ນຊື້ໄປຫົກອັນເນາະ ຄືມີເຮືອນອັນນ່າ ຫ້າຫຼັງຫັ້ນ ຜູ້ລະອັນ ຜູ້ລະອັນ ໝໍ້ຄືກັນ ໝໍ້ໜຶ້ງເຂົ້າໜຽວ ແລ້ວກະຫວດກະຕິບເຂົ້າເນາະ ແນວລະຫົກ ແນວລະຫົກໜ່ວຍ. ແລ້ວຈານດາວທຽມນີ້ໃສ່ອັນເຮືອນບ່າວຄູນຫຼັງໜຶ່ງ ເຮືອນບ່າວນູນ. ແລ້ວອັນນີ້ແມ່ນຂອງສາວຕິກ ສຸດແລ້ວລາວ ຕົ້ນໄມ້ລົ້ມທັບເພ ແລ້ວກໍໄດ້ຊື້ໄປແທນ ຊື້ໄປໃຫ້ສາວຕິກອີກເນາະ. ເຮົາຈະໄດ້ເບິ່ງທີວີຄືກັນເນາະ ຄົບໝົດນີ້. ໄປຊຸດນີ້ຍິ່ງໃຫຍ່ອະລັງການເນາະ ເຄື່ອງກໍຫຼາຍເຕັມ ໜ້າຈະເຕັມກະບະເນາະ. ອັນນີ້ໄດ້ຢືມລົດພໍ່ຕາມາເພື່ອໄປຕ່າງ ບາງທີລົດເກັງມັນເອົາໄປບໍ່ໄດ້. ເຄື່ອງຈະເຕັມເຮືອນເລີຍ. ບາງທີມື້ອື່ນເຮົາກໍຊິເດີນທາງແລ້ວເນາະ ເພາະວ່າໄດ້ເຄື່ອງຄົບແລ້ວ ມັນຄືຂອງກິນ. ຕ້ອງຂອບບຸນຂອບຄຸນຫຼາຍໆ ທາງສາມຜູ້ໃຫຍ່ໃຈດີ ກໍຜູ້ທີໜຶ່ງກໍຄືພີ່ອາວັນຈາກຮົງກົງ ເພິ່ນໄດ້ຊ່ວຍຊື້ແຜງໂຊລາເຊວ ຊື້ໂທລະທັດ ຊື້ຕຽງພັບນີ້ໃຫ້ພີ່ນ້ອງເຜົ່າຕອງເຫຼືອງເນາະ. ເພິ່ນໄດ້ຊ່ວຍເປັນຈຳນວນ 30,000 ກວ່າບາດເນາະ ທັງໝົດນະເນາະ. ກໍມີທີວີສອງໜ່ວຍນີ້ເນາະ ທີວີ ອັນນີ້ແມ່ນໃຫ້ບ່າວຄູນກັບບ່າວນູນເນາະ ບ່າວຄູນຫຼັງໜຶ່ງ ບ່າວນູນຫຼັງໜຶ່ງ ບ່າວຄູນ ພໍ່ເຖົ້າຈັນ ບ່າວນູນຫຼັງໜຶ່ງ. ອັນນີ້ແມ່ນໃຫ້ອັນນ່າ ພໍ່ເຖົ້າຈັນອັນໜຶ່ງ ໃຫ້ແມ່ເຖົ້າມີອັນໜຶ່ງ ແມ່ເຖົ້າແພດອັນໜຶ່ງເນາະ. ປະສົງຂອງຜູ້ໃຫຍ່ເພິ່ນຢາກຊ່ວຍເຫຼືອຄືແນວນັ້ນເນາະ. ແລ້ວນີ້ເປັນຂອງກິນ ກໍຄືພີ່ອ້າຍສົມພົງຈາກ USA ເນາະ ເພິ່ນໄດ້ຊື້ຂອງກິນໃຫ້ພີ່ນ້ອງເຜົ່າຕອງເຫຼືອງເນາະ. ແລ້ວກໍທີ່ຂາດບໍ່ໄດ້ຕະຫຼອດກໍຄືປ້າວີ ຄືພີ່ວີນະ ເພິ່ນກໍຊື້ໝໍ້ເຂົ້າໃຫ້ສາວຕິກໄປສຽບອັນນັ້ນລອງເບິ່ງເນາະ. ບ່າວແກ້ວບໍ່ແນ່ໃຈວ່າມັນຊິສຽບໄດ້ບໍ່ ແຕ່ວ່າເອົາໄປລອງເບິ່ງກ່ອນເນາະ ເປັນໝໍ້ຫຸງເຂົ້າເຈົ້າ. ແລ້ວກໍລົດຖີບຫັ້ນເນາະ ປ້າວີເພິ່ນໄດ້ຊ່ອຍ ຖືວ່າມີສາມທ່ານທີ່ຊ່ອຍອັນນ່າ ໃນການເດີນທາງຄັ້ງນີ້ເນາະ. ຜູ້ທີໜຶ່ງກໍຕ້ອງຂອບຄຸນນຳພີ່ອາວັນຈາກຮົງກົງຫຼາຍໆເນາະ. ຂໍໃຫ້ເອື້ອຍນະຈົ່ງຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສົມມຸ່ງມາດປາດຖະໜາທຸກປະການ. ແລະຜູ້ທີສອງກໍຄືພີ່ສົມພົງຈາກ USA ເນາະ ເພິ່ນຊື້ຂອງກິນ ແລ້ວກໍໄປເຮັດຂະໜົມຈີນໃຫ້ເຂົາເຈົ້າກິນໄດ້ເນາະ. ຂອງກິນຈຳນວນໜຶ່ງຄືມີເປັນປີກໄກ່ ຕີນໄກ່ ມາຫຍັງຢູ່ພຸ້ນ ເອົາໄວ້ຕູ້ເຢັນເນາະ ມັນຢ້ານມັນເນົ່າ. ແລ້ວກໍຊື້ແກ່ນຜັກໃຫ້ເຂົາເຈົ້າເດ້ ປູກຜັກຕາມບໍລິເວນນັ້ນເນາະ. ແລ້ວກໍຜູ້ທີສາມກໍຄືພີ່ວີເນາະ ປ້າວີເພິ່ນກໍຊ່ອຍຕະຫຼອດມາ ແລ້ວກໍຊ່ອຍເປັນຮົ່ມໂພຮົ່ມໄຊ ຊ່ອຍເຫຼືອບ່າວກີແກ້ວ ໃຫ້ບ່າວກີແກ້ວເນາະ ເປັນສະພານບຸນ ໄປສົ່ງຕໍ່ໃຫ້ພີ່ນ້ອງເຜົ່າຕອງເຫຼືອງເນາະ. ຕ້ອງຂອບຄຸນທາງຜູ້ໃຫຍ່ໃຈບຸນທັງສາມທ່ານ ທັງສາມຄອບຄົວທີ່ໄວ້ວາງໃຈບ່າວກີແກ້ວ ໃນການເປັນສະພານບຸນໃຫ້ແກ່ພີ່ນ້ອງເຜົ່າຕອງເຫຼືອງ ຊື້ເຄື່ອງຂອງຫຼາຍໆຢ່າງເນາະ. ອະລັງການງານສ້າງແທ້ໆ ໂອ້ ຊຸດນີ້ເນາະ ເຕັມກະບະໄປພຸ້ນແຫຼະ. ຖືວ່າແຜງໂຊລາເຊວກໍຖືວ່າໄດ້ເກືອບຄົບໝົດແລ້ວເນາະ ຍັງແຕ່ເຮືອນແມ່ເຖົ້າແພດ ແຕ່ກໍເພິ່ນກໍຈະບໍ່ໄດ້ໃຊ້ໄຟດອກນະ ບໍ່ໜ້າຈະເປັນຫ່ວງ ຜູ້ອື່ນກໍໄດ້ໃຊ້ໝົດແລ້ວເນາະ. ໂອ້ ຖືວ່າຕ້ອງຂອບບຸນຂອບຄຸນນຳຜູ້ໃຫຍ່ໃຈດີຫຼາຍເນາະ ໄດ້ຊື້ ນີ້ກໍນົມບຸນຫຼອດເດ້ ໄດ້ຊື້ສິ່ງຂອງຕ່າງໆ ຫຼາຍໆຢ່າງ ທີ່ເປັນແນວຈຳເປັນແດ່ ແລ້ວກໍສິ່ງທີ່ເພິ່ນຢາກໃຫ້ອັນເຜົ່າຕອງເຫຼືອງເຂົາເຈົ້າໄດ້ໃຊ້ ໄດ້ມີອັນນ່າ ເຂົາເອີ້ນວ່າເປີດມຸມມອງອັນໃໝ່ ໄດ້ເຫັນໂລກກວ້າງຕື່ມເນາະ ໄດ້ເບິ່ງຂ່າວ ໄດ້ເບິ່ງຫຍັງໄປເນາະ. ສະນັ້ນກໍຂໍໃຫ້ຜູ້ໃຫຍ່ທັງສາມທ່ານນັ້ນ ທັງສາມຄອບຄົວນັ້ນ ຈົ່ງປະສົບຜົນສຳເລັດໃນໜ້າທີ່ການງານທຸກປະການເນາະ ຄິດສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາທຸກປະການເນາະ ອາຍຸໝັ້ນຍືນຍາວເນາະ ເປັນຮົ່ມໂພຮົ່ມໄຊໃຫ້ແກ່ພີ່ນ້ອງເຜົ່າຕອງເຫຼືອງ ແລ້ວກະບ່າວກີແກ້ວຕະຫຼອດໄປເນາະ. ສຳລັບຄລິບນີ້ກໍຖືວ່າຕ້ອງຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເນາະ. ຕໍ່ໄປເຮົາກໍຈະໄດ້ເປັນມື້ອື່ນເນາະ ບ່າວກີແກ້ວກໍຈະໄດ້ເກັບເຄື່ອງ ກໍເດີນທາງໄປສົ່ງມອບຕໍ່ເນາະ. ຕາມຈຸດປະສົງຂອງຜູ້ໃຫຍ່ເພິ່ນໄດ້ຍື່ນມືມາຊ່ອຍເນາະ. ເພິ່ນໄດ້ຊ່ອຍເຫຼືອ ເພິ່ນກໍໄດ້ລະບຸລະອຽດຈະແຈ້ງວ່າ ສິ່ງນີ້ໃຫ້ຜູ້ໃດ ສິ່ງນີ້ໃຫ້ຜູ້ໃດເນາະ ເພິ່ນໄດ້ເວົ້າໝົດແລ້ວເນາະ. ຜູ້ໃຫຍ່ເພິ່ນກໍໄດ້ແຊັດ ແລ້ວກໍລົມບ່າວແກ້ວ ແລ້ວກໍເພິ່ນກໍໄດ້ບອກວ່າ ແຕ່ລະຢ່າງ ແຕ່ລະຢ່າງໃຫ້ໃຜເນາະ ເພິ່ນເປັນຜູ້ກຳນົດເອງເນາະ ເພິ່ນຈະບອກເອງວ່າ ສິ່ງນີ້ຄວນໃຫ້ໃຜ ສິ່ງນີ້ຄວນໃຫ້ໃຜເນາະ. ເພິ່ນກໍເປັນຜູ້ບອກຜູ້ຫຍັງມາດີດັກເນາະ ບໍ່ແມ່ນບ່າວແກ້ວຕັດສິນໃຈເອງເນາະ ເພາະວ່າຜູ້ໃຫຍ່ວ່າ ຊື້ສິ່ງນີ້ໃຫ້ຜູ້ນີ້ເດີ ເອົາສິ່ງນີ້ໃຫ້ຜູ້ນີ້ເດີເນາະ ກໍຜູ້ໃຫຍ່ເພິ່ນເປັນຜູ້ບອກມາ ແລ້ວກໍບ່າວແກ້ວເປັນສະພານບຸນສົ່ງຕໍ່ໃຫ້ຕາມຈຸດປະສົງຄວາມຄາດຫວັງຂອງຜູ້ໃຫຍ່ເພິ່ນເນາະ. ເອົາເນາະທຸກຄົນເນາະ ຫວັງວ່າທຸກຄົນກະເຫັນເຊີໄພອັນຍິ່ງໃຫຍ່ ແລ້ວກະໜ້າຕື່ນຕາຕື່ນໃຈຫຼາຍ ພີ່ນ້ອງພໍ່ຕາເຫຼືອງຈະປ່ຽນແປງໄປຫຼາຍ ໄປຕື່ມອີກຕື່ມຂັ້ນຕອນໜຶ່ງເນາະ. ສຳລັບຄລິບນີ້ກະຈະຂໍລາທຸກຄົນໄປພຽງເທົ່ານີ້ເນາະ. ຂອບຄຸນທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ ທັງພໍ່ທັງແມ່ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບ. ສຳລັບຄລິບນີ້ ບ່າວແກ້ວກໍຈະຂໍລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.